ຮຽນທ່ານປະລິນຍາເອກ ນາງ ສຸນທອນ ໄຊຍະຈັກ ເລຂາທິການສູນກາງພັກ, ຮອງປະທານສະພາແຫ່ງຊາດທີ່ເຄົາລົບ ແລະ ນັບຖືຢ່າງສູງ, ຮຽນບັນດາທ່ານຄະນະປະທານກອງປະຊຸມທີ່ນັບຖືຢ່າງສູງ, ຮຽນບັນດາທ່ານສະມາຊິກສະພາແຫ່ງຊາດຜູ້ຊົງກຽດ, ແຂກທີ່ມີກຽດທີ່ນັບຖື, ຂ້າພະເຈົ້າຮູ້ສຶກເປັນກຽດ ແລະ ພາກພູມໃຈຢ່າງຍິ່ງ ທີ່ໄດ້ຕາງໜ້າໃຫ້ຄະນະນຳສານປະຊາຊົນສູງສຸດ ແລະ ສານທະຫານ ກໍຄືພະນັກງານຂອງສານໃນຂອບເຂດທົ່ວປະເທດ ຂຶ້ນມາລາຍງານໂດຍສັງເຂບກ່ຽວກັບການຈັດຕັ້ງປະຕິບັດແຜນເຄື່ອນໄຫວວຽກງານ 5 ປີ 2021-2025 ປະຈຳປີ 2025, ແຜນເຄື່ອນໄຫວວຽກງານ 5 ປີ 2026-2030 ແລະ ປະຈຳປີ 2026 ຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ໃນຄັ້ງນີ້. ສ່ວນເນື້ອໃນລາຍລະອຽດແມ່ນໄດ້ແຈກຢາຍໃຫ້ບັນດາທ່ານກອງປະຊຸມແລ້ວ. ການລາຍງານຂອງຂ້າພະເຈົ້າຈະແບ່ງອອກເປັນສາມພາກ ຄື ພາກທີ 1 ຕີລາຄາຜົນສຳເລັດໃນການເຄື່ອນໄຫວວຽກງານ 5 ປີ 2021-2025 ປະຈຳປີ 2025. ລະແວງທີ 1 ຜົນສຳເລັດໃນການເຄື່ອນໄຫວວຽກງານ 5 ປີ. ພາຍຫຼັງທີ່ສະພາແຫ່ງຊາດໄດ້ມີມະຕິຮັບຮອງແຜນການເຄື່ອນໄຫວ 5 ປີ 2021-2025 ສະບັບເລກທີ 15 ຂອງສະພາແຫ່ງຊາດຊຸດທີ 9 ໂດຍສະເພາະການປະຕິບັດສີ່ມາດຕະການແກ້ໄຂທີ່ໄດ້ກຳນົດໄວ້ໃນມະຕິກອງປະຊຸມຄັ້ງປະຖົມມະລຶກ, ຄຽງຄູ່ກັບການຈັດຕັ້ງປະຕິບັດມະຕິຂອງພັກວ່າດ້ວຍການຍົກສູງປະສິດທິພາບການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ, ການຍົກສູງປະສິດທິພາບການດຳເນີນຄະດີຕາມຂະບວນຍຸຕິທຳ. ຜ່ານມາເຖິງແມ່ນວ່າບັນຫາພາກພື້ນ ແລະ ສາກົນຈະມີການຜັນແປຢ່າງສະຫຼັບຊັບຊ້ອນ, ການແຜ່ລະບາດຂອງພະຍາດໂຄວິດ-19 ຊຶ່ງເປັນສິ່ງທ້າທາຍບໍ່ນ້ອຍຕໍ່ການປະຕິບັດແຜນເຄື່ອນໄຫວຂອງສານປະຊາຊົນສູງສຸດ. ພາຍຫຼັງປີ 2023 ເປັນຕົ້ນມາ, ການເຄື່ອນໄຫວວຽກງານຂອງສານປະຊາຊົນໄດ້ເຂົ້າສູ່ສະພາບປົກກະຕິ, ສາມາດເຄື່ອນໄຫວປະຕິບັດໜ້າທີ່ຕາມພາລະບົດບາດຂອງຕົນ ໂດຍມີຜົນສຳເລັດແຕ່ລະດ້ານດັ່ງນີ້. ໜຶ່ງ, ການພັດທະນາແບບແຜນກົນໄກການດຳເນີນຄະດີຂອງສານ ຄື ໜຶ່ງ, ໄດ້ເອົາໃຈໃສ່ລົງຕິດຕາມຊຸກຍູ້ວຽກວິຊາສະເພາະຢູ່ສານຂັ້ນລຸ່ມຕາມສາຍຕັ້ງ ເພື່ອຊອກຫາສາເຫດທີ່ບົກຜ່ອງ ຫຼື ບໍ່ຖືກຕ້ອງ, ນຳເອົາບັນຫາດັ່ງກ່າວລົງໄປສົມທົບກັບຜູ້ພິພາກສາທີ່ຕັດສິນພິຈາລະນາແກ້ໄຂຄະດີແພ່ງ, ການຄ້າ, ຄອບຄົວ, ແຮງງານ, ປົກຄອງອາຍາ, ເດັກຢູ່ສານປະຊາຊົນທ້ອງຖິ່ນ. ສອງ, ໄດ້ເອົາໃຈໃສ່ຕິດຕາມຊຸກຍູ້ການພິຈາລະນາຕັດສິນຄະດີໂດຍຜູ້ພິພາກສາຜູ້ດຽວໄດ້ 910 ເລື່ອງ. ສາມ, ໄດ້ຕິດຕາມຊຸກຍູ້ໃຫ້ສານປະຊາຊົນທ້ອງຖິ່ນ, ສານທະຫານ ຈັດຕັ້ງຄະນະສານເຄື່ອນທີ່ໄປຕັດສິນຢູ່ຄ້າຍຄຸມຂັງ ແລະ ທ້ອງຖິ່ນບ່ອນຢູ່ຂອງຄູ່ຄວາມອາໄສຢູ່. ສີ່, ໃນ 5 ປີທີ່ຜ່ານມາ, ໄດ້ສຸມໃສ່ນຳພາສານປະຊາຊົນ, ສານທະຫານແຕ່ລະຂັ້ນແກ້ໄຂຄະດີດັ່ງນີ້. ຄະດີຂັ້ນຕົ້ນແກ້ໄຂໄດ້ 92.37 ເປີເຊັນ, ຄະດີຂັ້ນອຸທອນແກ້ໄຂໄດ້ 82.44 ເປີເຊັນ, ຄະດີຂັ້ນລົບລ້າງພາກເນາະ 89.16 ເປີເຊັນ. ລາຍລະອຽດການແກ້ໄຂຄະດີແມ່ນມີເອກະສານຊ້ອນທ້າຍໃຫ້ບັນດາທ່ານ. ຫ້າ, ໄດ້ຍົກສູງໃຫ້ສານປະຊາຊົນແຕ່ລະຂັ້ນເອົາໃຈໃສ່ຄອດປະຊຸມສານ, ປະເດັນໄຕ່ສວນ, ອອກຄຳແນະນຳການໂຕ້ແຍ້ງໂຕ້ຖຽງທີ່ປະຊຸມສານ, ເຮັດໃຫ້ການດຳເນີນຄະດີມີຄວາມຄົບຖ້ວນ, ຮອບດ້ານ ແລະ ພາວະວິໄສ. ສອງ, ການສ້າງ ແລະ ພັດທະນາບຸກຄະລາກອນຂອງສານໃຫ້ມີຄຸນນະພາບ. ອັນທີໜຶ່ງ, ໄດ້ເອົາໃຈໃສ່ບຳລຸງກໍ່ສ້າງຜູ້ພິພາກສາ, ພະນັກງານຂອງສານປະຊາຊົນໃຫ້ມີຄຸນທາດການເມືອງທີ່ໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ມີຈັນຍາບັນຈັນຍາທຳໃນການປະຕິບັດໜ້າທີ່, ໂດຍສຳເລັດຝຶກອົບຮົມທິດສະດີ 45 ວັນ ໄດ້ໜຶ່ງຊຸດ ໄດ້ 95 ຄົນ ແລະ ສຳເລັດການຝຶກອົບຮົມທິດສະດີຂັ້ນຕົ້ນໜຶ່ງຊຸດໄດ້ 40 ຄົນ ແລະ ໄດ້ສົ່ງບຳລຸງທິດສະດີນຳພາກສ່ວນອື່ນ ທັງພາຍໃນ ແລະ ຕ່າງປະເທດ ຈຳນວນ 30 ຄົນ. ສອງ, ໄດ້ປັບປຸງຫຼັກສູດຜູ້ຊ່ວຍຜູ້ພິພາກສາຈ່າສານ, ການຂຶ້ນບັນລັງຕັດສິນດ້ວຍຜູ້ພິພາກສາຜູ້ດຽວ, ການຂຽນຄຳຕັດສິນ, ຄຳພິພາກສາ, ການລົງປະເມີນຫຼັກສູດ ແລະ ຜົນຂອງການຝຶກອົບຮົມ. ສາມ, ສຳເລັດການຝຶກອົບຮົມວຽກງານຜູ້ຊ່ວຍຜູ້ພິພາກສາໄດ້ຫ້າຊຸດ ຈຳນວນ 236 ຄົນ, ຈ່າສານສາມຊຸດ ຈຳນວນ 89 ຄົນ. ນອກຈາກນັ້ນຍັງໄດ້ຝຶກອົບຮົມຫົວຂໍ້ສະເພາະຮ່ວມກັບພາກສ່ວນທີ່ກ່ຽວຂ້ອງໃນການດຳເນີນຄະດີການຄ້າມະນຸດ, ການຟອກເງິນ ແລະ ການສະໜອງທຶນໃຫ້ແກ່ຜູ້ກໍ່ການຮ້າຍ, ອາຊະຍາກຳທາງຄອມພິວເຕີ, ການລົ້ມລະລາຍຂອງວິສາຫະກິດ, ຊັບສິນທາງປັນຍາ, ມີຜູ້ເຂົ້າຮ່ວມ 145 ຄົນ. ສາມ, ດ້ານການພັດທະນາການຈັດຕັ້ງຂອງສານປະຊາຊົນ. ໜຶ່ງ, ໄດ້ສຳເລັດການສ້າງຕັ້ງສານປະຊາຊົນເຂດຕາມແຜນທີ່ກອງປະຊຸມສະພາແຫ່ງຊາດໄດ້ຮັບຮອງສີ່ແຫ່ງ ຄື ເຂດ 4 ແຂວງຫຼວງພະບາງ, ເຂດ 3 ແຂວງສາລະວັນ, ເຂດ 2 ແຂວງເຊກອງ ແລະ ເຂດ 2 ແຂວງອັດຕະປື. ສອງ, ໄດ້ສຳເລັດຍົກຍ້າຍສັບປ່ຽນບ່ອນປະຈຳການ ແລະ ແຕ່ງຕັ້ງພະນັກງານຂອງສານປະຊາຊົນ ແລະ ສານທະຫານ ດັ່ງນີ້: ຍົກຍ້າຍບ່ອນປະຈຳການໄປພາກສ່ວນອື່ນ 20 ທ່ານ, ຮັບພະນັກງານທີ່ຍົກຍ້າຍມາຈາກພາກສ່ວນອື່ນ 37 ທ່ານ, ສັບປ່ຽນບ່ອນປະຈຳການພາຍໃນລະບົບ 293 ທ່ານ, ໄດ້ແຕ່ງຕັ້ງຕຳແໜ່ງບໍລິຫານ 85 ທ່ານ, ໃນນັ້ນ ຂັ້ນຮອງປະທານສານປະຊາຊົນສູງສຸດສີ່ທ່ານ, ຍົກຍ້າຍໄປພາກສ່ວນອື່ນໜຶ່ງທ່ານ, ຫົວໜ້າກົມ, ຫົວໜ້າຄະນະສານ 13 ທ່ານ, ຮອງຫົວໜ້າກົມ, ຮອງຫົວໜ້າຄະນະສານ 25 ທ່ານ, ຫົວໜ້າພະແນກ, ຮອງຫົວໜ້າພະແນກ 77 ທ່ານ, ປະທານສານພາກສີ່ທ່ານ, ຮອງປະທານສານພາກ 10 ທ່ານ, ປະທານ, ຮອງປະທານສານແຂວງ, ນະຄອນຫຼວງ ແລະ ເຂດ 101 ທ່ານ, ຫົວໜ້າຄະນະສານທ້ອງຖິ່ນ 109 ທ່ານ, ໄດ້ແຕ່ງຕັ້ງຕຳແໜ່ງວິຊາການ ຄື ຜູ້ພິພາກສາຂຶ້ນບັນລັງຕັດສິນຜູ້ດຽວ 52 ທ່ານ, ຜູ້ຊ່ອຍຜູ້ພິພາກສາ 230 ທ່ານ, ຈ່າສານ 74 ທ່ານ, ແຕ່ງຕັ້ງຜູ້ພິພາກສາຊັ້ນສີ່ 63 ທ່ານ, ຜູ້ພິພາກສາຊັ້ນໜຶ່ງ 209 ທ່ານ, ເລື່ອນຜູ້ພິພາກສາຊັ້ນໜຶ່ງຂຶ້ນຊັ້ນສອງ 130 ທ່ານ, ເລື່ອນຊັ້ນສອງຂຶ້ນຊັ້ນສາມ 51 ທ່ານ. ນອກນັ້ນຍັງໄດ້ຄົ້ນຄວ້າການປະຕິບັດນະໂຍບາຍໃຫ້ພະນັກງານເຂົ້າຮັບອຸດໜູນບຳນານຕາມກົດໝາຍ 54 ທ່ານ ແລະ ອອກສາເຫດອື່ນໆ ຈຳນວນ 123 ທ່ານ. ສີ່, ການພັດທະນາແບບແຜນ ແລະ ກົນໄກການຄຸ້ມຄອງບໍລິຫານສານ. ໜຶ່ງ, ໄດ້ພັດທະນາພື້ນຖານໂຄງລ່າງຂອງສານປະຊາຊົນໃຫ້ຮັບຮອງແກ່ການປະຕິບັດໜ້າທີ່ ໂດຍໄດ້ສຳເລັດກໍ່ສ້າງຫ້ອງການສານປະຊາຊົນແຂວງອຸດົມໄຊ ແລະ ຫ້ອງການສານປະຊາຊົນເຂດ 2 ແຂວງຫຼວງນ້ຳທາ ແລະ ໄດ້ສົມທົບກັບຄະນະກວດກາສູນກາງລົງກວດກາໂຄງການກໍ່ສ້າງຫ້ອງການສານປະຊາຊົນແຂວງໄຊສົມບູນ, ຫ້ອງການສານປະຊາຊົນເຂດ 2 ແຂວງບໍລິຄຳໄຊ ທີ່ໄດ້ຮັບການກໍ່ສ້າງ ແລະ ມອບຮັບ 100% ແລ້ວ. ໄດ້ປັບປຸງສ້ອມແປງສານປະຊາຊົນເຂດ 2 ແຂວງອັດຕະປື, ເຂດ 2 ແຂວງເຊກອງ ແລະ ເຂດ 3 ແຂວງວຽງຈັນ, ເຂດ 4 ແຂວງຫຼວງພະບາງ ແລະ ສ້າງບັນລັງຕັດສິນໄດ້ແປດແຫ່ງ. ສອງ, ໄດ້ລົງຕິດຕາມ ແລະ ຊຸກຍູ້ວຽກງານຄຸ້ມຄອງການເກັບລາຍຮັບງົບປະມານ ແລະ ເງິນຄ່າບໍລິຫານຂອງສານປະຊາຊົນທ້ອງຖິ່ນ, ໂດຍສະເພາະການຄຸ້ມຄອງລາຍຮັບ, ການເກັບຄ່າທຳນຽມສານ ເພື່ອໃຫ້ສອດຄ່ອງຕາມລະບຽບທີ່ກະຊວງການເງິນວາງອອກ, ໄດ້ເອົາໃຈໃສ່ຄຸ້ມຄອງລາຍຈ່າຍງົບປະມານໃຫ້ຖືກຕ້ອງບົນພື້ນຖານປະຢັດມັດທະຍັດ ຄື 5 ປີຜ່ານມາ ໄດ້ຮັບງົບປະມານທັງໝົດ 430 ຕື້ 655 ໃນນັ້ນເງິນເດືອນກວມຈຳນວນ 64.99%, ເງິນນະໂຍບາຍ ແລະ ເງິນຊ່ວຍໜູນກວມ 2.57%, ເງິນບໍລິຫານປົກກະຕິກວມ 20.18%, ເງິນດັດສົມສົ່ງເສີມ ແລະ ເງິນບຳລຸງກວມ 6.26%. ລາຍຈ່າຍຊື້ໃໝ່ກວມ 0.74%, ລາຍຈ່າຍລົງທຶນກວມ 5.26% ໃນໄລຍະ 5 ປີ. ຫ້າ, ການສ້າງຄວາມເຂັ້ມແຂງໃນການພົວພັນຮ່ວມມືກັບຕ່າງປະເທດ. ໜຶ່ງ, ໄດ້ເອົາໃຈໃສ່ໃນການຈັດຕັ້ງປະຕິບັດແນວທາງຮ່ວມມືກັບຕ່າງປະເທດທີ່ພັກລັດວາງອອກ, ໂດຍສະເພາະກັບບັນດາປະເທດເພື່ອນມິດຍຸດທະສາດ ສສ ຫວຽດນາມ, ສປ ຈີນ, ສ ກູບາ, ສ ຣັດເຊຍ, ໂດຍໄດ້ສຳເລັດການພົບປະຜູ້ແທນຂັ້ນສູງສອງຝ່າຍ, ສຳເລັດການເຊັນບົດບັນທຶກຮ່ວມມືກັບສານປະຊາຊົນສູງສຸດ ສ ກູບາ ລາຊະອານາຈັກກຳປູເຈຍ, ໄດ້ສຳເລັດການຈັດຕັ້ງກອງປະຊຸມຮ່ວມລະຫວ່າງສານສາມປະເທດ. ລາວ, ຫວຽດນາມ, ກຳປູເຈຍ ໃນການຕ້ານອາຊະຍາກຳຂ້າມຊາດຊາຍແດນ ຄັ້ງທີ 6 ທີ່ນະຄອນຫຼວງວຽງຈັນ ແລະ ຄັ້ງທີ 7 ທີ່ ສສ ຫວຽດນາມ. ສອງ, ໄດ້ພົວພັນຮ່ວມມືກັບບັນດາປະເທດໃນພາກພື້ນ ເຂົ້າຮ່ວມ ແລະ ລົງນາມໃນກອງປະຊຸມປະທານສານອາຊຽນ ຄັ້ງທີ 9, ທີ 10, 11, 12 ແລະ ສະມາຄົມນັກກົດໝາຍອາຊຽນ. ນອກນັ້ນຍັງໄດ້ພົວພັນຮ່ວມມືທາງດ້ານວິຊາການ ແລະ ກົດໝາຍກັບອົງການຈັດຕັ້ງສາກົນຫຼາຍກວ່າ 10 ໂຄງການ. ລວມແມ່ງສອງ, ການຈັດຕັ້ງປະຕິບັດວຽກງານປະຈຳປີ 2025. ສານປະຊາຊົນໄດ້ຈັດຕັ້ງປະຕິບັດມະຕິສະບັບເລກທີ 141 ສປຊ ລົງວັນທີ 11 ທັນວາ 2024 ຂອງກອງປະຊຸມສະໄໝສາມັນເທື່ອທີ 8 ຂອງສະພາແຫ່ງຊາດຊຸດທີ 9 ມາເປັນຄຳແນະນຳຂອງປະທານສານປະຊາຊົນສູງສຸດ ສະບັບເລກທີ 03 ລົງວັນທີ 30 ທັນວາ 2024 ເພື່ອໃຫ້ສານປະຊາຊົນ, ສານທະຫານແຕ່ລະຂັ້ນໄດ້ຈັດຕັ້ງປະຕິບັດຢ່າງມີຈຸດສຸມດັ່ງນີ້: ໜຶ່ງ, ດ້ານການເມືອງແນວຄິດ ໄດ້ສຸມໃສ່ສຶກສາອົບຮົມໃຫ້ພະນັກງານສານໃຫ້ມີຄຸນທາດການເມືອງ, ຄຸນສົມບັດສິນທຳປະຕິບັດ, ຈັນຍາບັນຈັນຍາທຳ, ຮັກສາໄດ້ຄວາມສາມັກຄີ, ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍເປັນຢ່າງດີ. ສອງ, ດ້ານການຈັດຕັ້ງ ແລະ ບຸກຄະລາກອນ ໄດ້ແຕ່ງຕັ້ງຕຳແໜ່ງບໍລິຫານວິຊາການຂອງສານປະຊາຊົນແຕ່ລະຂັ້ນດັ່ງນີ້ ໃນປີ 2025. ຢູ່ສານປະຊາຊົນສູງສຸດ ໄດ້ແຕ່ງຕັ້ງຮອງປະທານສານປະຊາຊົນສູງສຸດໜຶ່ງທ່ານ ແລະ ຍົກຍ້າຍໄປພາກສ່ວນອື່ນໜຶ່ງທ່ານ, ຫົວໜ້າຄະນະສານສີ່ທ່ານ, ຮອງຫົວໜ້າຄະນະສານເຈັດທ່ານ, ຫົວໜ້າກົມຫົກທ່ານ, ຮອງຫົວໜ້າກົມສີ່ທ່ານ ແລະ ຕຳແໜ່ງອື່ນໆ. ໃນນັ້ນໄດ້ແຕ່ງຕັ້ງຮອງປະທານສານປະຊາຊົນພາກສາມທ່ານ, ປະທານສານ, ຮອງປະທານສານແຂວງ, ນະຄອນຫຼວງ ແລະ ເຂດ 16 ທ່ານ, ຮອງປະທານສານທະຫານຂັ້ນສູງສອງທ່ານ, ປະທານສານທະຫານພາກສາມທ່ານ, ຮອງປະທານສານທະຫານພາກສອງທ່ານ, ຫົວໜ້າ, ຮອງຫົວໜ້າຄະນະສານ 52 ທ່ານ, ຫົວໜ້າ ແລະ ຮອງຫົວໜ້າຫ້ອງການ 18 ທ່ານ ແລະ ຕຳແໜ່ງບໍລິຫານອື່ນໆ. ແຕ່ງຕັ້ງຜູ້ພິພາກສາຊັ້ນສີ່ໄດ້ 30 ທ່ານ. ຈັດຕັ້ງການສອບເສັງຜູ້ພິພາກສາຊັ້ນໜຶ່ງ 292 ທ່ານ ແລະ ເລື່ອນຜູ້ພິພາກສາຊັ້ນໜຶ່ງຂຶ້ນຊັ້ນສອງ 54 ທ່ານ, ຊັ້ນສອງຂຶ້ນຊັ້ນສາມ ຫົກທ່ານ, ທຽບຊັ້ນຜູ້ພິພາກສາຂອງສານທະຫານສອງທ່ານ, ຜູ້ຊ່ວຍຜູ້ພິພາກສາ 77 ທ່ານ, ຈ່າສານ 58 ທ່ານ. ສາມ, ການບຳລຸງສ້າງ ແລະ ພັດທະນາບຸກຄະລາກອນ ໄດ້ຈັດຕັ້ງຝຶກອົບຮົມຫົວຂໍ້ຕ່າງໆເຈັດຊຸດ, ມີຜູ້ເຂົ້າຮ່ວມທັງໝົດ 175 ເທື່ອຄົນ. ນອກນັ້ນຍັງໄດ້ຈັດກອງປະຊຸມແລກປ່ຽນຫົວຂໍ້ສະເພາະກັບສານປະຊາຊົນສູງສຸດແຫ່ງ ສສ ຫວຽດນາມ, ສປ ຈີນ, ສ ເກົາຫຼີ ແລະ ອື່ນໆ. ສີ່, ດ້ານການພິຈາລະນາຄະດີ, ຄະດີຂັ້ນຕົ້ນ, ເຂດ, ແຂວງ ແລະ ສານທະຫານພາກ. ຄະດີອາຍາແກ້ໄຂໄດ້ 92.38 ເປີເຊັນ, ຄະດີແພ່ງແກ້ໄຂໄດ້ 72.15 ເປີເຊັນ, ຄະດີການຄ້າແກ້ໄຂໄດ້ 80.79 ເປີເຊັນ, ຄະດີຄອບຄົວແກ້ໄຂໄດ້ 86.35 ເປີເຊັນ, ຄະດີເດັກແກ້ໄຂໄດ້ 87.34 ເປີເຊັນ, ຄະດີແຮງງານແກ້ໄຂໄດ້ 88.09 ເປີເຊັນ, ສານທະຫານແກ້ໄຂໄດ້ 93.50 ເປີເຊັນ. ຄະດີຂັ້ນອຸທອນ ຢູ່ສານປະຊາຊົນແຂວງ, ພາກ ແລະ ສານທະຫານຂັ້ນສູງ. ຄະດີອາຍາແກ້ໄຂໄດ້ 85.73 ເປີເຊັນ, ຄະດີແພ່ງແກ້ໄຂໄດ້ 69.1 ເປີເຊັນ, ຄະດີການຄ້າແກ້ໄຂໄດ້ 82 ເປີເຊັນ, ຄະດີຄອບຄົວແກ້ໄຂໄດ້ 79.1 ເປີເຊັນ, ຄະດີເດັກກຳລັງຄົ້ນຄວ້າສອງເລື່ອງ, ຄະດີແຮງງານແກ້ໄຂໄດ້ 63 ເປີເຊັນ, ສານທະຫານຂັ້ນຕົ້ນແກ້ໄຂໄດ້ 78.57 ເປີເຊັນ. ຂັ້ນລົບລ້າງ ສານປະຊາຊົນພາກ ແລະ ສານປະຊາຊົນສູງສຸດ, ຄະດີອາຍາແກ້ໄຂໄດ້ 84.84 ເປີເຊັນ, ຄະດີແພ່ງແກ້ໄຂໄດ້ 50.64 ເປີເຊັນ, ການຄ້າແກ້ໄຂໄດ້ 92.85 ເປີເຊັນ, ຄອບຄົວແກ້ໄຂໄດ້ 68.18 ເປີເຊັນ, ເດັກແກ້ໄຂໄດ້ 100 ເປີເຊັນ, ແຮງງານແກ້ໄຂໄດ້ 71.42 ເປີເຊັນ. ຫ້າ, ການສ້າງ ແລະ ປັບປຸງນິຕິກຳ. ໜຶ່ງ, ສຳເລັດກັບການປັບປຸງກົດໝາຍສອງສະບັບ ຄືກົດໝາຍວ່າດ້ວຍການດຳເນີນຄະດີແພ່ງ ແລະ ກົດໝາຍວ່າດ້ວຍການປັບປຸງບາງມາດຕາຂອງກົດໝາຍວ່າດ້ວຍສານປະຊາຊົນ. ສອງ, ສ້າງ ແລະ ປັບປຸງນິຕິກຳໃຕ້ກົດໝາຍໄດ້ 48 ສະບັບ. ນອກນັ້ນຍັງໄດ້ປະກອບສ່ວນເປັນຄະນະຮັບຜິດຊອບປັບປຸງລັດຖະທຳມະນູນ, ກົດໝາຍ ແລະ ປັບປຸງລັດຖະບັນຍັດຂອງປະທານປະເທດ. ຫົກ, ການຄຸ້ມຄອງວິຊາການກວດກາຄືນ, ກວດກາຄຳຕັດສິນ ແລະ ຄຳພິພາກສາ, ໄດ້ຄົ້ນຄວ້າວິເຄາະວິໄຈສະຖິຕິຄະດີ, ກວດກາຄຳຕັດສິນ, ຄຳພິພາກສາໄດ້ 1,158 ສະບັບ, ເຫັນຄຳຕັດສິນ, ຄຳພິພາກສາບົກຜ່ອງ 148 ສະບັບ. ເຈັດ, ວຽກງານຕິດຕາມກວດກາການປະຕິບັດໜ້າທີ່ຂອງຜູ້ພິພາກສາ ແລະ ພະນັກງານສານປະຊາຊົນ ໄດ້ຄົ້ນຄວ້າຄຳຮ້ອງຄຳສະເໜີຂອງພາກສ່ວນຕ່າງໆ ທີ່ຕິດພັນກັບການດຳເນີນຄະດີຂອງສານ ຈຳນວນ 67 ສະບັບ, ໄດ້ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງແກ້ໄຂໄດ້ແລ້ວ 32 ສະບັບ, ກຳລັງສືບຕໍ່ຄົ້ນຄວ້າ 35 ສະບັບ. ແປດ, ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງໃນການດຳເນີນຄະດີ, ໄດ້ແຕ່ງຕັ້ງຄະນະຮັບຜິດຊອບສ້າງບົດບັນທຶກຮ່ວມກັບພາກສ່ວນຕ່າງໆທີ່ກ່ຽວຂ້ອງກັບການດຳເນີນຄະດີ. ອັນທີໜຶ່ງ, ໄດ້ເຊັນບົດບັນທຶກຮ່ວມກັບອົງການກວດກາແຫ່ງລັດ. ສອງ, ອົງການໄອຍະການປະຊາຊົນສູງສຸດ. ສາມ, ອົງການກວດສອບແຫ່ງລັດ. ພ້ອມນັ້ນກະກຽມເຊັນບົດບັນທຶກຮ່ວມກັບກະຊວງຍຸຕິທຳ ກ່ຽວກັບວຽກງານປະຕິບັດຄຳຕັດສິນຂອງສານ ແລະ ແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ, ຄົ້ນຄວ້າສ້າງບົດບັນທຶກຮ່ວມກັບທະນາຄານການຄ້າ ກ່ຽວກັບຫຼັກຊັບຄ້ຳປະກັນກູ້ຢືມເງິນ. ເກົ້າ, ວຽກງານການບໍລິຫານສານໃຫ້ມີຄຸນນະພາບ, ໄດ້ແຕ່ງຕັ້ງຄະນະຮັບຜິດຊອບພັດທະນາລະບົບການຄຸ້ມຄອງບໍລິຫານສານທັນສະໄໝ. ສອງ, ໄດ້ປັບປຸງຮັກສາສ້ອມແປງຫ້ອງການຂອງສານປະຊາຊົນທ້ອງຖິ່ນສີ່ແຫ່ງ, ປະກອບບັນລັງປະຊຸມສານສອງແຫ່ງ, ສ້າງສາລາຮັບຕ້ອນປະຊາຊົນສຳເລັດສອງແຫ່ງ ແລະ ໄດ້ສຳຫຼວດອອກແບບໂຄງການກໍ່ສ້າງສານປະຊາຊົນເຂດສາມແຫ່ງ. ໄດ້ຄຸ້ມຄອງລາຍຮັບລາຍຈ່າຍງົບປະມານຂອງລັດໃຫ້ຖືກຕ້ອງຕາມລະບຽບກົດໝາຍຂອງການເງິນໃຫ້ເຂັ້ມງວດ. 10, ວຽກງານການຮ່ວມມືກັບຕ່າງປະເທດ ໄດ້ເພີ່ມທະວີຮ່ວມມືກັບບັນດາສານປະເທດເພື່ອນມິດຍຸດທະສາດ, ໂດຍໄດ້ສຳເລັດການພົບປະຢ້ຽມຢາມກັບສານ ສ ຣັດເຊຍ, ສ ຫວຽດນາມ, ກະກຽມຢ້ຽມຢາມ ສປ ຈີນ, ສຳເລັດການເຂົ້າຮ່ວມປະຊຸມສານ ບັນດາປະເທດພາກພື້ນອາຊຽນ ແລະ ສາກົນ. ບັນດາທ່ານທີ່ນັບຖື ແລະ ຮັກແພງ, ຄຽງຄູ່ກັບດ້ານດີຜົນສຳເລັດນັ້ນ ຍັງມີຂໍ້ຄົງຄ້າງບາງດ້ານທີ່ຕ້ອງໄດ້ເອົາໃຈໃສ່ປັບປຸງແກ້ໄຂໃນຕໍ່ໜ້າ ເປັນຕົ້ນ ຕີລາຄານອນອ່ອນຂໍ້ຄົງຄ້າງ, ສາເຫດ ແລະ ບົດຮຽນທີ່ຖອດຖອນໄດ້. ດ້ານດີຂໍ້ຄົງຄ້າງ, ດ້ານອ່ອນຂໍ້ຄົງຄ້າງ, ການບຳລຸງກໍ່ສ້າງພະນັກງານຜູ້ພິພາກສາຍັງບໍ່ບັນລຸຕາມແຜນການທີ່ໄດ້ກຳນົດໄວ້. ສອງ, ການສ້າງໜ່ວຍງານຂອງສານປະຊາຊົນປະຈຳເມືອງຍັງເຮັດບໍ່ໄດ້ຕາມແຜນ. ສາມ, ການພິຈາລະນາແກ້ໄຂຄະດີບາງປະເພດບໍ່ບັນລຸຄາດໝາຍຕາມຕົວຊີ້ວັດ. ສີ່, ການຄົ້ນຄວ້າພິຈາລະນາແກ້ໄຂຄຳຮ້ອງຄຳສະເໜີຂອງປະຊາຊົນຍັງຊັກຊ້າ. ສາເຫດທີ່ເຮັດໃຫ້ມີຂໍ້ຄົງຄ້າງ, ດ້ານອ່ອນຂໍ້ຄົງຄ້າງ. ອັນໜຶ່ງ, ການຕິດຕາມຊຸກຍູ້ກົນໄກແຜນການບຳລຸງກໍ່ສ້າງພະນັກງານຍັງບໍ່ທັນຕໍ່ເນື່ອງ. ສອງ, ເງື່ອນໄຂອຳນວຍຄວາມສະດວກໃຫ້ແກ່ການຂະຫຍາຍສ້າງຕັ້ງສານເຂດ, ໜ່ວຍງານປະຈຳເມືອງຍັງມີຄວາມຫຍຸ້ງຍາກ ຍ້ອນບຸກຄະລາກອນບໍ່ພຽງພໍ, ຫ້ອງການສະຖານທີ່ເຮັດວຽກຍັງບໍ່ເອື້ອອຳນວຍ. ສາມ, ຍ້ອນຜູ້ພິພາກສາຈຳນວນໜຶ່ງ ຄວາມເປັນເຈົ້າການ, ຄວາມຮັບຜິດຊອບຍັງບໍ່ທັນສູງ, ຍັງມີແນວຄິດຄອງເດີມ, ສາເຫດນອກຕົວຄູ່ຄວາມ ເຮັດໃຫ້ຄູ່ຄວາມບາງຄະດີບໍ່ໃຫ້ການຮ່ວມມື ຫຼື ພົວພັນກັບຫຼາຍພາກສ່ວນ. ສີ່, ພະນັກງານທີ່ຮັບຜິດຊອບຍັງຂາດບົດຮຽນທີ່ມີປະສົບການໃນການຄົ້ນຄວ້າພິຈາລະນາແກ້ໄຂຄຳຮ້ອງຄຳສະເໜີ. ຂໍ້ບົດຮຽນທີ່ຖອດຖອນໄດ້. ອັນທີໜຶ່ງ, ຜູ້ພິພາກສາ, ພະນັກງານຂອງສານປະຊາຊົນຕ້ອງໄດ້ເພີ່ມທະວີຄວາມເປັນເຈົ້າການຕື່ນຕົວເຂົ້າຮ່ວມເຊື່ອມຊຶມມະຕິຄຳສັ່ງຂອງພັກຂອງລັດ. ສອງ, ຕ້ອງສ້າງເງື່ອນໄຂເອື້ອອຳນວຍຄວາມສະດວກທາງດ້ານບຸກຄະລາກອນ, ສະຖານທີ່, ຫ້ອງການເຮັດວຽກ, ພາຫະນະ, ງົບປະມານໃຫ້ພຽງພໍ ເພື່ອໃຫ້ສານປະຊາຊົນໄດ້ສືບຕໍ່ປະຕິບັດແຜນສ້າງ ຕັ້ງສານປະຊາຊົນເຂດ ແລະ ໜ່ວຍງານປະຈຳເມືອງ ໄດ້ສຳເລັດຕາມແຜນ. ສາມ, ຕ້ອງບຳລຸງກໍ່ສ້າງຜູ້ພິພາກສາດີເກັ່ງ, ຄວາມມີຊຳນານງານ, ມີຄວາມຮັບຜິດຊອບຕໍ່ໜ້າທີ່ວຽກງານ, ໂດຍຕິດພັນກັບການປະເມີນເພື່ອຮັບປະກັນຄຸນນະພາບການຄຸ້ມຄອງ ແລະ ນຳໃຊ້ພະນັກງານໃຫ້ຖືກຕ້ອງຕາມເປົ້າໝາຍ. ສີ່, ເປັນເຈົ້າການໃນການປະຕິບັດມະຕິກອງປະຊຸມສະພາແຫ່ງຊາດທີ່ໄດ້ຮັບຮອງແຜນພັດທະນາສານປະຊາຊົນໃຫ້ບັນລຸຕາມຄາດໝາຍທີ່ວາງໄວ້. ຫ້າ, ຕ້ອງສ້າງກົນໄກ, ວິທີການ ແລະ ແບບແຜນການດຳເນີນຄະດີໃຫ້ສອດຄ່ອງ ແລະ ທັນສະພາບຕົວຈິງ. ຕໍ່ໄປຂ້າພະເຈົ້າຈະຂໍເຂົ້າພາກທີສອງ ແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ແລະ ປະຈຳປີ 2026. ໜຶ່ງ, ທິດທາງລວມ ແລະ ຄາດໝາຍສູ້ຊົນ. ທິດທາງ. ໜຶ່ງ, ຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງພັກໃຫ້ເປັນແຜນພັດທະນາລະບົບສານ. ສອງ, ຍົກສູງຄຸນນະພາບການດຳເນີນຄະດີ, ປັບປຸງ ແລະ ພັດທະນາກົນໄກບໍລິຫານຄະດີ ໂດຍໃຫ້ລົງເລິກການໂຕ້ແຍ້ງໂຕ້ຖຽງທີ່ປະຊຸມສານ. ສາມ, ປັບປຸງກົດໝາຍ ແລະ ນິຕິກຳໃຕ້ກົດໝາຍທີ່ກ່ຽວຂ້ອງກັບການດຳເນີນຄະດີໃຫ້ຄົບຖ້ວນຮັດກຸມ. ສີ່, ບຳລຸງກໍ່ສ້າງຜູ້ພິພາກສາ ແລະ ພະນັກງານຂອງສານໃຫ້ມີຄວາມຮູ້ຄວາມສາມາດທາງດ້ານວິຊາສະເພາະວິຊາການ. ຫ້າ, ພັດທະນາພື້ນຖານໂຄງລ່າງໃຫ້ເໝາະສົມ ແລະ ເອື້ອອຳນວຍກັບການປະຕິບັດໜ້າທີ່ຕາມພາລະບົດບາດ. ຫົກ, ໃຫ້ປະຊາຊົນໄດ້ຮັບການບໍລິການທີ່ດີ ແລະ ເຮັດໃຫ້ການຈັດຕັ້ງສານຫຍັບໃກ້ເຂົ້າຫາປະຊາຊົນ. ເຈັດ, ເສີມຂະຫຍາຍການຮ່ວມມືກັບບັນດາປະເທດເພື່ອນມິດຍຸດທະສາດເຂົ້າສູ່ລວງເລິກ, ພົວພັນຮ່ວມມືກັບບັນດາປະເທດອາຊຽນພາກພື້ນ ແລະ ສາກົນໃຫ້ກວ້າງຂວາງຂຶ້ນ. ສອງ, ຄາດໝາຍສູ້ຊົນ. ອັນທີໜຶ່ງ, ສ້າງຜູ້ພິພາກສາພະນັກງານຂອງສານໃຫ້ມີຄຸນທາດການເມືອງທີ່ໜັກແໜ້ນ, ມີຄວາມສາມາດທາງດ້ານວິຊາສະເພາະ, ສ້າງຜູ້ພິພາກສາດີເກັ່ງໃຫ້ໄດ້ຫຼາຍກວ່າ 85 ເປີເຊັນ. ສອງ, ຂະຫຍາຍການຈັດຕັ້ງສານປະຊາຊົນເຂດໃຫ້ໄດ້ຢ່າງໜ້ອຍສີ່ແຫ່ງ. ສາມ, ສ້າງກົນໄກການບໍລິຫານຄະດີແບບໃໝ່ ເຮັດໃຫ້ມີຄວາມໂປ່ງໃສທຸກຂັ້ນ ແລະ ບັນລຸຕາມຄາດໝາຍຕົວຊີ້ວັດ. ສີ່, ສ້າງ ແລະ ປັບປຸງນິຕິກຳທີ່ຢູ່ໃນຄວາມຮັບຜິດຊອບຂອງສານປະຊາຊົນສູງສຸດໃຫ້ສຳເລັດ. ຫ້າ, ຄົ້ນຄວ້າກົນໄກການບໍລິຫານສານໃຫ້ມີຄຸນນະພາບ ແລະ ທັນສະໄໝ. ສອງ, ແຜນເຄື່ອນໄຫວແຕ່ລະດ້ານ. ເພື່ອສືບຕໍ່ຈັດຕັ້ງຜັນຂະຫຍາຍມະຕິ 04 ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ແລະ ການປະຕິບັດມະຕິຂອງສະພາແຫ່ງຊາດອີກ 5 ປີຕໍ່ໜ້າ 2026-2030 ສານປະຊາຊົນສູງສຸດຈະສຸມໃສ່ການປະຕິບັດແຜນພັດທະນາລະບົບສານ 5 ປີ ຄັ້ງທີ 5 ໂດຍຈະສຸມໃສ່ປະຕິບັດສີ່ທິດທາງລວມ, ຫ້າຄາດໝາຍສູ້ຊົນ, ຫ້າແຜນງານ, 23 ໂຄງການ ແລະ 77 ກິດຈະກຳ ຕາມຮ່າງແຜນພັດທະນາທີ່ໄດ້ແຈກຢາຍໃຫ້ບັນດາທ່ານໃນກອງປະຊຸມແລ້ວ. ໂຣແມງສາມ, ທິດທາງແຜນການປີ 2026. ໜຶ່ງ, ສືບຕໍ່ບຳລຸງກໍ່ສ້າງພະນັກງານລັດຖະກອນຂອງສານໃຫ້ມີຄຸນທາດການເມືອງ, ມີຈັນຍາບັນຈັນຍາທຳຕໍ່ໜ້າທີ່ວຽກງານ, ມີແນວຄິດຈິນຕະນາການໃໝ່ທີ່ຖືກຕ້ອງ, ຄົ້ນຄວ້າປະຕິບັດນະໂຍບາຍຕໍ່ພະນັກງານຕາມລະບຽບການ. ສອງ, ປະສານສົມທົບກັບອົງການທ້ອງຖິ່ນໃນການປັບປຸງກົງຈັກການຈັດຕັ້ງຂອງສານປະຊາຊົນໃຫ້ມີຄວາມໜັກແໜ້ນເຂັ້ມແຂງ, ດຳເນີນຂັ້ນຕອນແຕ່ງຕັ້ງຕຳແໜ່ງບໍລິຫານ ແລະ ຕຳແໜ່ງຕຸລາການໃຫ້ໃນແຕ່ລະຂັ້ນຕາມກົດໝາຍທີ່ໄດ້ກຳນົດ, ປະສານສົມທົບກັບສານ ກັບການສ້າງຕັ້ງສານປະຊາຊົນເຂດ. ສາມ, ບຳລຸງສ້າງ ແລະ ພັດທະນາບຸກຄະລາກອນຂອງສານ, ໂດຍສະເພາະພັດທະນາສະຖາບັນຄົ້ນຄວ້າ ແລະ ຝຶກອົບຮົມໃນການສ້າງຄູຝຶກໃຫ້ເປັນມືອາຊີບ ແລະ ມີຄຸນນະພາບ, ສ້າງ ແລະ ປັບປຸງຫຼັກສູດ, ຕຳລາການຮຽນການສອນໃຫ້ເໝາະສົມກັບຕົວຈິງ ແລະ ສືບຕໍ່ສ້າງພະນັກງານທາງດ້ານທິດສະດີການເມືອງ ແລະ ການປົກຄອງ. ສີ່, ສືບຕໍ່ຄົ້ນຄວ້າພິຈາລະນາຕັດສິນພິພາກສາຄະດີສານຂັ້ນຕົ້ນ, ຂັ້ນອຸທອນ ແລະ ຂັ້ນລົບລ້າງ ໃຫ້ບັນລຸຕາມຕົວຊີ້ວັດທີ່ສະພາແຫ່ງຊາດໄດ້ຮັບຮອງ. ຫ້າ, ສືບຕໍ່ຈັດຕັ້ງຜັນຂະຫຍາຍ ແລະ ໂຄສະນາເຜີຍແຜ່ກົດໝາຍທີ່ຢູ່ໃນຄວາມຮັບຜິດຊອບຂອງສານປະຊາຊົນສູງສຸດ, ສືບຕໍ່ຄົ້ນຄວ້າປັບປຸງພາລະບົດບາດຂອງກົມ, ຄະນະສານ ແລະ ສານປະຊາຊົນທ້ອງຖິ່ນ. ຫົກ, ສືບຕໍ່ຄົ້ນຄວ້າແກ້ໄຂຄຳຮ້ອງທຸກ, ຄຳສະເໜີຂອງສານປະຊາຊົນ, ຂອງປະຊາຊົນ ແລະ ການຈັດຕັ້ງກ່ຽວກັບການດຳເນີນຄະດີ ແລະ ການປະພຶດຂອງຜູ້ພິພາກສາ, ພະນັກງານ ໃຫ້ຖືກຕ້ອງສອດຄ່ອງຕາມລະບຽບການ ແລະ ກົດໝາຍ. ຊຸກຍູ້ຄະນະກຳມະການຕິດຕາມກວດກາການປະຕິບັດໜ້າທີ່ຂອງຜູ້ພິພາກສາ ໃຫ້ມີການເຄື່ອນໄຫວປະຕິບັດໜ້າທີ່ຕາມພາລະບົດບາດ ຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້ໃນລະບົບສານປະຊາຊົນ, ປະເມີນຜູ້ພິພາກສາດີເກັ່ງປະຈຳປີ ແລະ ບຳລຸງກໍ່ສ້າງພະນັກງານກວດກາ ເພື່ອຮັບປະກັນການປະຕິບັດໜ້າທີ່ໃຫ້ມີຄຸນນະພາບ. ເຈັດ, ສືບຕໍ່ປະສານງານກັບພາກສ່ວນທີ່ກ່ຽວຂ້ອງກັບການດຳເນີນຄະດີຕາມຂະບວນຍຸຕິທຳ, ອົງການປົກຄອງທ້ອງຖິ່ນ ແລະ ສືບຕໍ່ເຊັນບົດບັນທຶກກັບພາກສ່ວນທີ່ກ່ຽວຂ້ອງທີ່ມີຄວາມກົມກຽວ, ຮັບປະກັນກົດໝາຍ ແລະ ລັດຖະທຳມະນູນ. ແປດ, ສືບຕໍ່ຄົ້ນຄວ້າ ແລະ ການບໍລິຫານສານ, ການບໍລິຫານຄະດີເຂົ້າສູ່ທັນສະໄໝ, ປະສານສົມທົບຂຶ້ນແຜນສ້າງຕັ້ງສຳນັກງານສານປະຊາຊົນໃຫ້ໄດ້ຢ່າງໜ້ອຍໜຶ່ງແຫ່ງ, ໂດຍສະເພາະແມ່ນສານເຂດ. ສືບຕໍ່ຕິດຕາມແຜນການກໍ່ສ້າງສານປະຊາຊົນເຂດ, ສ້າງບັນລັງປະຊຸມສານ, ສ້າງສາລາຮັບຕ້ອນປະຊາຊົນ, ສ້າງແຜນການເກັບລາຍຮັບຄ່າທຳນຽມສານ, ຄ່າບໍລິການໃນການດຳເນີນຄະດີຢູ່ສານແຕ່ລະຂັ້ນ. ເກົ້າ, ສືບຕໍ່ການຮ່ວມມືກັບບັນດາປະເທດເພື່ອນມິດຍຸດທະສາດ, ສສ ຫວຽດນາມ, ສານ ສສ ຫວຽດນາມ, ສປ ຈີນ, ສ ກູບາ, ສປປ ເກົາຫຼີ ແລະ ສ ຣັດເຊຍ ໃນການແລກປ່ຽນຄະນະຜູ້ແທນຂັ້ນສູງ ຕາມບົດບັນທຶກຮ່ວມລະຫວ່າງສອງຂະແໜງການ ແລະ ສືບຕໍ່ຄົ້ນຄວ້າເຊັນບົດບັນທຶກຮ່ວມລະຫວ່າງສອງຂະແໜງການ, ສືບຕໍ່ຮ່ວມມືກັບບັນດາສານບັນດາປະເທດໃນພາກພື້ນອາຊຽນ ແລະ ສາກົນ. ພາກທີສາມ ມາດຕະການຈັດຕັ້ງປະຕິບັດ ເພື່ອຮັບປະກັນໃຫ້ແຜນພັດທະນາລະບົບສານປະຊາຊົນໄດ້ຮັບການຈັດຕັ້ງປະຕິບັດຕາມຄາດໝາຍ, ເປັນຮູບປະທຳ, ມີຜົນສຳເລັດຢ່າງມີຄຸນນະພາບ ຢູ່ໃນຂົງເຂດວຽກງານຂອງສານປະຊາຊົນ ຕ້ອງໄດ້ເອົາໃຈໃສ່ບາງມາດຕະການໃນການຕົ້ນຕໍໃນການຈັດຕັ້ງປະຕິບັດດັ່ງນີ້. ໜຶ່ງ, ຫ້ອງການສະຖາບັນຄົ້ນຄວ້າ ແລະ ຝຶກອົບຮົມ ບັນດາກົມຄະນະສານຂອງສານປະຊາຊົນສູງສຸດ ແລະ ສານປະຊາຊົນທ້ອງຖິ່ນແຕ່ລະຂັ້ນ ແລະ ສານທະຫານ ຕ້ອງເປັນເຈົ້າການໃນການນຳເອົາແຜນພັດທະນາລະບົບສານປະຊາຊົນສະບັບນີ້ ໄປເຜີຍແຜ່, ຄົ້ນຄວ້າ, ເຊື່ອມຊຶມ, ຈັດຕັ້ງຜັນຂະຫຍາຍເປັນແຜນງານ, ໂຄງການ, ກິດຈະກຳເປັນອັນລະອຽດ. ສອງ, ສານປະຊາຊົນແຕ່ລະຂັ້ນ ແລະ ສານທະຫານ ຕ້ອງຫັນແຜນພັດທະນາລະບົບສານປະຊາຊົນສະບັບນີ້ເປັນແຜນງານ, ໂຄງການ ແລະ ກິດຈະກຳລະອຽດ ແລ້ວນຳສະເໜີເພື່ອຈັດສັນງົບປະມານໃນແຕ່ລະປີຕາມລະບຽບການ. ສາມ, ແບ່ງງານແບ່ງຄວາມຮັບຜິດຊອບໃນການຈັດຕັ້ງປະຕິບັດຢ່າງເປັນອັນລະອຽດ ແລະ ຈະແຈ້ງ. ສີ່, ສຸມໃສ່ຊຸກຍູ້ຕິດຕາມກວດກາການປະເມີນລາຍງານຈຸດສຸມແຜນພັດທະນາລະບົບສານປະຊາຊົນເປັນແຕ່ລະໄລຍະ. ຫ້າ, ສານປະຊາຊົນສູງສຸດສັງລວມແຜນການ, ໂຄງການ ແລະ ງົບປະມານປະຈຳປີ ເພື່ອນຳສະເໜີລັດຖະບານພິຈາລະນາຈັດສັນງົບປະມານທີ່ຈຳເປັນ ແລະ ເໝາະສົມໃນການພັດທະນາລະບົບສານຂອງ ສປປ ລາວ. ຫົກ, ຫ້ອງການສານປະຊາຊົນສູງສຸດ ເປັນກອງເລຂາໃນການຊຸກຍູ້ຕິດຕາມ ແລະ ສັງລວມການຈັດຕັ້ງປະຕິບັດແຜນພັດທະນາສະບັບນີ້. ບັນດາທ່ານທີ່ນັບຖື ແລະ ຮັກແພງ, ທັງໝົດນັ້ນແມ່ນການລາຍງານໂດຍສັງເຂບຕໍ່ການເຄື່ອນໄຫວປະຕິບັດໜ້າທີ່ຕາມພາລະບົດບາດຂອງສານປະຊາຊົນສູງສຸດ ຕະຫຼອດໄລຍະ 5 ປີ ແລະ ປະຈຳປີ 2025 ກໍຄືການກຳນົດຄາດຄະເນການກຳນົດແຜນການເຄື່ອນໄຫວວຽກງານ 5 ປີ 2026-2030 ແລະ ແຜນປະຈຳປີ 2026 ຕໍ່ກອງປະຊຸມສະໄໝສາມັນເທື່ອທີ 10 ສະພາແຫ່ງຊາດຊຸດທີ 9 ໃນຄັ້ງນີ້, ຂ້າພະເຈົ້າຂໍຮຽນສະເໜີມາຍັງບັນດາທ່ານສະມາຊິກສະພາແຫ່ງຊາດ ຊ່ວຍຄົ້ນຄວ້າພິຈາລະນາ, ມີຄວາມເຫັນ, ໃຫ້ຄຳແນະນຳແກ່ສານປະຊາຊົນສູງສຸດ ໄດ້ຮັບການພັດທະນາໃຫ້ເຂັ້ມແຂງ ເພື່ອເປັນບາດກ້າວໜຶ່ງ ຮອງຮັບໃຫ້ໜ້າທີ່ການເມືອງທີ່ພັກລັດໄດ້ມອບໝາຍໃຫ້ ແລະ ໄດ້ຮັບເປັນໜ້າເຊື່ອຖືຂອງປະຊາຊົນ. ຖືໂອກາດທີ່ມີຄວາມໝາຍສຳຄັນນີ້, ຂ້າພະເຈົ້າຕາງໜ້າຄະນະນຳສານປະຊາຊົນສູງສຸດ ຂໍສະແດງຄວາມຂອບໃຈມາຍັງຄະນະປະຈຳສະພາແຫ່ງຊາດ ທີ່ໄດ້ເອົາໃຈໃສ່ພິຈາລະນາໃນການເອື້ອອຳນວຍຄວາມສະດວກໃຫ້ແກ່ການເຄື່ອນໄຫວວຽກງານຂອງສານປະຊາຊົນ ກໍຄືສານທະຫານ. ສະແດງຄວາມຂອບໃຈຍັງບັນດາທ່ານສະມາຊິກສະພາປະຊາຊົນປະຈຳເຂດເລືອກຕັ້ງ, ສະພາປະຊາຊົນແຂວງ, ນະຄອນຫຼວງ ແລະ ອົງການປົກຄອງທ້ອງຖິ່ນ ທີ່ໄດ້ເອົາໃຈໃສ່ໃນການບຳລຸງສ້າງ ແລະ ຊ່ວຍໃນການພິຈາລະນາໃນຂັ້ນຕອນຕ່າງໆ ໃນກົງຈັກຂອງສານຂັ້ນທ້ອງຖິ່ນ. ຂໍອວຍພອນໃຫ້ທ່ານປະທານກອງປະຊຸມ, ຄະນະປະທານກອງປະຊຸມ, ບັນດາທ່ານສະມາຊິກສະພາແຫ່ງຊາດ, ແຂກທີ່ມີກຽດ ຈົ່ງມີສຸຂະພາບແຂງແຮງ, ມີຜົນສຳເລັດໃນໜ້າທີ່ວຽກງານ. ອວຍພອນກອງປະຊຸມສະໄໝສາມັນເທື່ອທີ 10 ສະພາແຫ່ງຊາດຊຸດທີ 9 ມີຜົນສຳເລັດຕາມລະດັບຄາດໝາຍ. ຂໍສະແດງຄວາມຂອບໃຈ.